ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ຕອນບ່າຍໆ ມື້ນີ້ກໍໄດ້ໂອກາດມາຫານ້ອງແດງ ນ້ອງແຕງ ແຕ່ບໍ່ເຫັນນ້ອງແດງເດີພໍ່ແມ່ພີ່ນ້ອງ. ເພິ່ນໜ້າຈະໄປ ດຳນາ ດຳນາ ຮັບຈ້າງດຳນາເນາະ. ໂດຍ ມື້ນີ້ມາອັບເດດອັນນີ້ແຫຼະ ນ້ອງແຕງເພິ່ນໄດ້ເທພື້ນບ້ານນະພີ່ນ້ອງ. ກ່ອນເພິ່ນຊິເທ ເພິ່ນຍົກສູງຂຶ້ນໄດ້ໄດ໋ພີ່ນ້ອງ ຍົກສູງແລ້ວ ປັບລະດັບດິນໄດ້ແລ້ວພີ່ນ້ອງ ສູງກວ່າພື້ນດິນປົກກະຕິ. ຖ້າບໍ່ສູງກວ່າປົກກະຕິນ້ຳຖ້ວມ ແຕ່ວ່າເພິ່ນຍົກຂຶ້ນລຽບຮ້ອຍ. ແຮງຊິເຢັນພໍ່ແມ່ພີ່ນ້ອງ ບາດນີ້ແຮງຊິເຢັນເລີຍ. ຍາມຮ້ອນກະຊິເຢັນ ຍາມເຢັນກະຊິໜາວ. ແຕ່ວ່າເພິ່ນເຮັດຜູ້ດຽວ ງົບ ມື້ວານນີ້ກະເຫັນຢູ່ ໃຫ້ພີ່ນ້ອງ ບ່າວນົງກະຟ້າວໄປເອົາຢາໃຫ້ເພິ່ນ. ມື້ນີ້ກະເລີຍແວະມາ ພໍດີພີ່ຕານເພິ່ນຢາກໃຫ້ມາເບິ່ງວ່າຂາດເຫຼືອອັນໃດໃຫ້ພີ່ນ້ອງ. ພໍດີເພິ່ນກະວ່າປູນພໍດີເລີຍ ສີ່ສອບພໍດີ ເພາະວ່າເພິ່ນກະບໍ່ໄດ້ເທໜາ ແລ້ວກະເປັນແບບພື້ນທີ່ວ່າກວ້າງເລີຍນະ ເຮົາກະບໍ່ໄດ້ເທໜາ. ຫີນກະຫີນອັນເກົ່າ ມັນເຫຼືອເດ້ພີ່ນ້ອງ. ບ່າວນົງຄິດຢູ່ ເພິ່ນຊິເອົາຫີນມາແຕ່ໃສ ຫີນອັນເກົ່າ ຫີນຫ້ອງນ້ຳແຕ່ກີ້ເຫຼືອ ປານນັ້ນກະຍັງເຫຼືອຫຼາຍ ປະມານສອງສາມ ສອງອັນລົດເຂັນພຸ້ນລະ ສອງຫຼືສາມ. ຊາຍກະຍັງເຫຼືອ ຊາຍເຫຼືອບໍ່ແດງ? ໂດຍ ເຫຼືອໄປພີ່ນ້ອງ. ບ່າວນົງກະວ່າຢູ່ ເອົາມາແຕ່ໃສເນາະ ຫີນກະປູນ ຄິດບໍ່ອອກ. ເຈົ້າຂອງເຮືອນຄິດອອກຢູ່ໄປພີ່ນ້ອງ ເຫັນຕະຫຼອດເນາະ. ຄັກເລີຍພີ່ນ້ອງເອີຍ. ໄປເບິ່ງນຳກັນໄປພີ່ນ້ອງ. ນີ້ ມາເບິ່ງນຳກັນນະ. ເອີຍ ຄັກໆໆ ຫາກະເທເສົານີ້ແຫຼະພີ່ນ້ອງ. ເຂົ້າໄປຢຽບໄດ້ແລ້ວບໍ່ນີ້? ໂດຍ ທາງນີ້ຢຽບໄດ້ຢູ່. ໂອ້ ທາງບັນໄດຍັງເນາະ? ໂດຍ ໂດຍ ຍັງໜ້ອຍດຽວ. ສອງມື້ເນາະ ຈະເທນີ້. ໂດຍ ວານນີ້ເທຝັ່ງນີ້ເສົາແລງ ຜູ້ດຽວ. ມານີ້ ມື້ນີ້ຜູ້ດຽວອີກ ສອງເວລານະ ເຊົ້າແລງ ເຊົ້າແລງ. ມື້ນີ້ກະແລງ ກິນເຂົ້າແລ້ວເພິ່ນກະລຸຍຕໍ່ ຕາມເບິ່ງ ສີ່ຫ້ອງ ສີ່ເວລາ ສອງມື້. ໄປພີ່ນ້ອງ ຄົນຂະຫຍັນ ຫາແບບນີ້ ເຮັດແບບນີ້ກະຫາຍາກເດ້ພີ່ນ້ອງ. ເຮັດເພື່ອຄອບຄົວ ເຮັດດ້ວຍຕົນເອງ ບໍ່ໄດ້ຂໍນຳຜູ້ໃດເລີຍພີ່ນ້ອງ. ຕາມເບິ່ງເງິນນີ້ກະຂາຍຖ່ານນີ້ແຫຼະ ເພິ່ນໄປຊື້ປອກຊື້ປູນ ເພິ່ນກະລຸຍຜູ້ດຽວເລີຍພີ່ນ້ອງ. ນີ້ແຫຼະ ຍອມຮັບວ່າບ່າວແຕງເພິ່ນນີ້ ເອີ້ນວ່າຈັ່ງໃດແຫຼະ ເຮັດເພື່ອຄອບຄົວ ແລະກະສູ້ດ້ວຍຕົນເອງ. ນອກຈາກໜັກອີ່ຫຼີແລ້ວ ເພິ່ນຈັ່ງຍໍມືຂໍວ່າຊັ້ນເຖາະ. ສ່ຳໃດສ່ຳໜຶ່ງນີ້ ຕາມເບິ່ງເພິ່ນກະບໍ່ມັກຂໍດອກພີ່ນ້ອງເນາະ. ອັນນີ້ກະຖືວ່າສຸດຍອດເດ້ພີ່ນ້ອງ. ໃຫ້ພີ່ນ້ອງກົດໄລກົດແຊ ກຳລັງໃຈໃຫ້ບ່າວແຕງແດ່. ເອົ້າ ຍ່າງໄກຊິກະບໍ່ໄດ້. ປາດ ໂຕນີ້ ໜາເທົ່າໃດ ຄວາມໜານີ້? ປະມານ 3 ເຊັນ. ໂອ້ 3 4 ເຊັນແລ້ວ. ເອີ 3 ເຊັນ 4 ເຊັນ. ຄ່ອຍມາທາງນີ້ພໍດີເລີຍພີ່ນ້ອງ ນ້ຳໄຫຼລົງມາພີ້ເລີຍ. ງາມໆໆ ໄປພີ່ນ້ອງ ເອົາເລີຍ ພີ່ສ່ຳນີ້ ມັນຍັງງາມເນາະ. ສີມື ສຸດສີມືແລ້ວສ່ຳນີ້ ເຮັດຢູ່ເອງເດ້ພີ່ນ້ອງ. ພໍໄດ້ເຢັນຍາມນັ້ນ ສະອາດເລີຍເດ້ບາດນີ້ພີ່ນ້ອງ. ຕາລ່າງເພິ່ນນີ້ ຈັກເຮືອນຜູ້ໃດເນາະ ເຫັນສະອາດແບບນີ້ ມີເຮືອນຫຼັງໜຶ່ງ. ຄັກໆໆໆ ເຮືອນອັນນ້ອງເຕີນ ແມ່ນແຫຼະ ເຮືອນນ້ອງເຕີນ ອັນອາມິກ ກະແບບນີ້ແຫຼະ. ແຕ່ວ່າເຮືອນເພິ່ນມັນຍັງແຄບຢູ່ ແຕ່ວ່າກະສະອາດຄືກັນໄປພີ່ນ້ອງ. ຄົນໃຫ້ກະພູມໃຈເດ້ນີ້ ຜູ້ເຮັດເຮືອນໃຫ້ກະພູມໃຈ ເຫັນເພິ່ນຮັກສົມຮັກສາໃຫ້ນະ. ລົງມາພີ້ຕິ ເຈົ້າຂອງເຮືອນ ມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງແດ່ ມາຣີວິວໃຫ້ພີ່ນ້ອງ. ນ້ອງແດງເພິ່ນໄປຮັບຈ້າງດຳນາ. ບັດຄຳຕາໄດ້ຊະ ໄປໃຫ້ໃຜ? ແມ່ຍ່າ ໃຫ້ແມ່ໃຫຍ່ຢູ່ເຮືອນ. ເປັນຫຍັງດອກ ຢ້ານແຕ່ມັນຂີ້ໃສ່ຫັ້ນ. ໂຕມັນຢຽບ ມັນບໍ່ອັນນັ້ນດອກ ມັນບໍ່ພໍຊິບຸ້ມດອກ ມັນບໍ່ພໍຊິຫຼຸບ ມັນໄກ. ຂ້ອຍບໍ່ມັກແຕ່ມັນຂີ້ນະຂ້ອຍ ຂີ້ນີ້ ໂອ້ຍ ໄກເນາະ ໄກ. ເພີ່ມກຳລັງ ເພີ່ມກຳລັງ ເພີ່ມຄວາມຫວານໃຫ້ເຈົ້າ. ຢຽບໄດ້ຢູ່ໄດ໋. ໂອ້ ແຕ່ວ່ານີ້ເດ້ນີ້ເນາະ. ໂດຍ. ແຕ່ວ່ານີ້ ເຈົ້ານີ້ ພໍດີງາມ ສີ່ສອກພໍດີເລີຍ. ສູງບໍ່ກະພໍດີ ອັນບ່າວນົງ 165 ກະຕິດໜ້ອຍໜຶ່ງ. ເຈົ້າພໍດີເລີຍເນາະ ພໍດີເລີຍ. ພໍດີເລີຍ. ເອົາຕຽງໃສ່ອີກ ບາດນີ້ກະເຢັນເລີຍ. ຍາມນັ້ນຮ້ອນແຮງກະເອົາຕຽງອອກ ປູສາດລຸ່ມນອນເລີຍ. ອັນນີ້ຕອນແລງກ່ອນຊິແກະຕົວນີ້ໃຫ້ມັນ ໂອ້ ແກະແບບອອກເນາະ. ດີໆ ຮະ ພໍດີແຫຼະ. ເອື້ອຍເພິ່ນກໍບໍ່ໄດ້ຊື້ປູນຊອຍ ເພິ່ນກໍຊິຊື້ຕົວອື່ນມາໃຫ້. ແລກກັບອັນນີ້ໄປພີ່ນ້ອງ. ປົກກະຕິເພິ່ນວ່າຊິຊື້ປູນ ໄປເບິ່ງແດ່ວ່າ ແຕ່ບ່າວແຕງປູນບໍ່ພໍ ເພິ່ນກໍເຮັດພໍດີເລີຍຫັ້ນແຫຼະພີ່ນ້ອງ. ວ່າປ້າ ທຸກສີມືເຈົ້າເຮັດ ສະຫວ່ານກໍບໍ່ມີ. ບໍ່? ມີແຕ່ຈົກ. ມີແຕ່ຈົກກອຍປູນ. ເຮັດຜູ້ດຽວຊ້ຳພີ່ນ້ອງ. ມັນກໍບໍ່ ກຽງນີ້ ຕົວນີ້ແຫຼະ ກຽງເຮົານີ້ ກຽງໃຫຍ່ ໄມ້ນີ້. ເອົາກຽງນັ້ນມາລູບເອົາ. ນີ້ໄມ້ ເອົາໄມ້ເຮັດກຽງເລີຍພີ່ນ້ອງ. ຍັງກຽງຄືເກົ່າເນາະ. ກຽງ. ຕົວໃດມັນໂນນກໍທຸບໆໆໆ ຖືກແລ້ວນີ້. ເຫຼືອແລ້ວ ສ່ຳນີ້ເຫຼືອກິນແລ້ວແຫຼະ. ເຮັດໃຫ້ເຈົ້າຂອງ ເອົາຫຍັງມາກມາຍ ເຢັນສະບາຍ ທຳຄວາມສະອາດມັນກໍໜ້າຢູ່. ເຂົາບໍ່ໃຫ້ໄກ່ເຂົ້າມາຂີ້. ມີແຕ່ລາຍໄກ່. ແຕ່ວ່າພັດໄກ່ກໍມັກ. ມັນເຢັນ. ຂີ້ຢູ່ນອກ ເພິ່ນເອົານີ້ ຂີ້ເປັນຫຍັງເນາະ. ຂີ້ຢູ່ໃນ ກິນຢູ່ໃນ ຂີ້ຢູ່ໃນ ນອນຢູ່ໃນນະໄກ່. ໝານີ້ກໍຄັກຄືກັນເດ້ ໝາກໍມັກຄືກັນ ມັນເຢັນພໍ່ແມ່ພີ່ນ້ອງ. ອາແຕງໄປດຳນາຢູ່ໃສນະ? ຢູ່ບ້ານ. ດຳນາຮັບຈ້າງມື້ລະແສນ. ບໍ່ ນາ ນາພີ່ນ້ອງ. ນາພີ່ນ້ອງບໍ່? ຢູ່ໃນບ້ານ. ຢູ່ໃສເຕົາໃຫຍ່ເຈົ້ານະ ເຈົ້າວ່າຢູ່ໃສເກາະ ໄດ້ຍິນວ່າ? ນີ້ເດ້ ນີ້ ຢູ່ ຕົ້ນໝາກມ່ວງ. ກຳລັງຂຸດ. ໄມ້ກຳລັງກະດັນ. ແຕ່ບໍ່ແລ້ວ. ຖືວ່າໃຫຍ່ແລ້ວ. ໃຫຍ່ ໃຫຍ່ກວ່າອັນເກົ່າຕົວນີ້ອີກ. ໂອ້ ກໍຊິອອກເທື່ອລະ 80 70 ພຸ້ນບໍ່ຈັກ ປະມານ ຕ່ຳສຸດນະ ປະມານ 70. ໂອ້ ໄດ້ແນ່ນອນ. ດີໆໆໆໆ. ອັນນີ້ກຳລັງຊິໄປສົ່ງຈັກຈັກໜ້ອຍ. ຈັກຫຍັງ? ຈັກສະເຕັນ. ຢືມເພິ່ນມາເນາະ. ໂດຍ. ມະເຂືອເພິ່ນນີ້ຍັງບໍ່ວ່າໄປ ເກີດດີແທ້. ຍັງນ້ອຍ. ນີ້ ຂ້ອຍເກີດຊຸດທຳອິດ ຊຸດສອງກໍ ເບິດ ລຽບຮ້ອຍ. ເປັນຫຍັງ? ກິນ ຕາຍ. ເອົາລະ ຕາຍ ປູກຍັງໄດ້ກິນແຕ່ຊຸດດຽວ. ບໍ່ ໝາກຖົ່ວຄືກັນ. ໝູເຈົ້າກໍ ໝູເຈົ້າກໍຍັງຢູ່ໃດ໋. ໝູຍັງບໍ່? ຂ້ອຍແຍງເຊົ້າແຍງແລງຢູ່ໃດ໋ ໝູເຈົ້າກໍໄດ້. ບໍ່ ໃຫ້ບໍ່ລາວນະ ໝູລາວຄືສີວ່າ ມັນຫຼຸດນັ້ນແຫຼະ ແລ່ນໄປເລີຍ ແລ້ວໝູບໍ່ເຄີຍນະ. ຂ້ອຍກໍຫຼຸດ ຂ້ອຍກໍບໍ່ໄດ້ຫຼຸດດອກ. ຂ້ອຍຮູ້ວ່າໝູເຈົ້າມັນແຮງ ມັນ ແລ້ວມັນຕິດໝູ່ ມັນກໍບໍ່ຢາກຢູ່ແຫຼະ. ງົວຕົວດຽວ. ຂ້ອຍກໍເຮັດຄອກໄວ້ກ່ອນແລ້ວ ມັດໄວ້ ກໍມັດໄວ້ໃນຄອກພ້ອມ ອາທິດໜຶ່ງຂ້ອຍຈັ່ງໄດ້ປ່ອຍໃນຄອກ. ຫຼັງຈາກນັ້ນກໍ ດຽວນີ້ພຸ້ນແລ້ວ. ເອີຍ ແຕ່ກໍເສຍດາຍຍາມຊິຂາຍມັນ ລ້ຽງມັນມາກັບມື ເປັນຄົນເສຍດາຍເຄື່ອງ. ໂດຍ. ແຕ່ກໍຍາມມັນບໍ່ມີເງິນກໍ ຫ້ວຍ ບໍ່ໄດ້ເສຍດາຍ. ລອງເບິ່ງແລ້ວ ຊິໃຫຍ່ຊ່ຳໃດກໍໄປຄືກັນ. ພໍດີໄປຊື້ອີກຕົວໜຶ່ງເປັນໝູ່ມັນ ແຕ່ທຳອິດມັນກິນຫ້ຳບໍ່ຢາກເກັ່ງເດ້. ອັນນີ້ເດ້. ປ້າດ ຍາດກັນກິນ ເອົາຊ່ຳໃດກໍບໍ່ເຫຼືອ. ຢູ່ຜູ້ດຽວນະ ມັນແບບ ມັນຫຼາຍໂພດ ບໍ່ມີຜູ້ໃດຍາດກິນນຳມັນ. ອັນນີ້ເດ້. ດຽວນີ້ ຈະເປັນຍາດກິນ. ເປັນຍາດກິນກັບໝໍນ້ອຍໆ. ໄປນີ້ກໍໄດ້. ມັນເຫັນອີ່ຫຍັງອັນໃນປູນນີ້ ແທນທີ່ຢູ່ດິນນີ້ມັນຫາກິນງ່າຍ ຍັງຊິມາ ເລາະປູນ. ເອົາຈົນງົງ. ໄປພີ່ນ້ອງ ຄັກໆໆ ຍິນດີນຳນ້ອງແດງ ນ້ອງແຕງ ສູງຈັ່ງໃດ ນ້ຳບໍ່ຂຶ້ນດອກເນາະ. ບໍ່ຂຶ້ນດອກ. ພຸ້ນ ມັນເລາະພຸ້ນແຕ່ນ້ຳ ເລາະມາພີ້ ເອົາຂຶ້ນເລີຍ. ອັນນີ້ສົມມຸດວ່ານ້ຳອອກມາຕອນນັ້ນກໍ ອັນນີ້ທັງໂຄນອີກຕົວນີ້ ດິນກໍຄູນວ່າສູງອີກ. ຊື້ງົວບໍ່ອາຈານ? ນາລາວຢູ່ພີ້ບໍ່? ບໍ່ໄດ້ ຫຼຽວກໍເຫັນຢູ່. ໂອ້ ທາງນັ້ນ. ນາລາວຢູ່ພີ້ເນາະ. ຊິໄດ້ໄປຫາຊື້ງົວຢູ່ພີ້ ອາຈານໄທ. ຫຼາຍໄທໂພດໃນບ້ານນີ້ກະ ຈັກຕົວໃດນີ້. ແມ່ນ ຂ້ອຍວ່າທາງນີ້ມາບໍ່ໄດ້ເດ້ ເມື່ອກີ້ນີ້ລອງຂີ່ມາ ເອົ້າ ເພາະວ່າແຕ່ກ່ອນນະເຂົາປານຄັນສູງເນາະ ອັນນີ້ ບໍ່ກ້າຢຽບແລ້ວ. ອັນນີ້ໄປໄດ້ເລີຍ. ໂອ້ຍ ໝູ່ຢຽບກໍຢຽບໄປນຳໝູ່ ຂ້ອຍເຫັນເຈົ້າວ່າມື້ນັ້ນແຫຼະ ມາທາງນີ້ກໍໄດ້ວ່າ ກໍເລີຍລອງມາເບິ່ງ. ໂອ້ ມາທາງນີ້. ເພາະວ່າຕອນນັ້ນຝົນຕົກໃໝ່ໆ ໃນໝູ່ປ່ານນີ້. ຄັນສູງເນາະ. ໝູ່ປ່ານເຮົາກໍບໍ່ກ້າໄປຢຽບ ເພາະສົມມຸດວ່າເຮົານັ້ນສະ ເຮົາຢູ່ໃນຈະ ອ້າວ ອັນນີ້ກັບອີກແລ້ວວ່າ ໄປບໍ່ໄດ້ແລ້ວ ຄັນສູງໂພດ. ບໍ່ ເຂົາຊິບໍ່ຈົ່ງທາງອັນນີ້ບໍ່ເນາະ? ເຂົາກໍຊິຈົ່ງ ປົກກະຕິເຂົາບໍ່ໄດ້ດຳຮອດພີ້ຕິ ໄຮ່ ນີ້ເນາະ. ເຂົາຈົ່ງແລ້ວ. ບໍ່ ເຂົາຈົ່ງແລ້ວ. ເຂົາກໍຊິຂໍຮ້ອງກັນນີ້ເນາະ. ເອົາ ສົມມຸດວ່າ ນີ້ນະ ທາງໄຮ່ຊ່ຳນີ້ນີ້ ທີ່ລາວຍັງ ຍັງທັນ ທີ່ບໍ່ໄດ້ດຳທຸກປີນະ ໄຮ່ຊ່ຳຄອກນີ້. ວ່ານີ້ເຂົາຕັດໄວ້ແລ້ວນະ ເຫັນນະ ສະເພາະທາງລົດນະ ທາງຫຼວງເລີຍ. ປີນີ້ 2 ປີແລ້ວ. ວ່າຫັ້ນນະ ທີ່ຈິງນະມັນຊິຕົງເລີຍເນາະ ແຕ່ວ່າມັນຄາຫຍັງວະ ມັນຫຼຸບແຮງບໍ່ຫັ້ນເນາະ. ແລ້ວກໍເອົາຕົ້ນເຕີຍມາປູກບໍ່ ແມ່ນບໍ່ຮະ? ມັນຫຼຸບແຮງໂພດ ເຂົາເຈົ້າບໍ່ຊ່ອຍກັນມາຖົມ. ງົບປະມານນັ້ນບໍ່ພຽງພໍ ເຂົາເຮັດບໍ່ໄດ້ເນາະ. ປົກກະຕິມັນເປັນທາງຫຼວງຢູ່ແລ້ວ ພໍ່ແມ່ພີ່ນ້ອງ. ກໍບໍ່ແມ່ນທາງຫຼວງດອກ ມັນເປັນທາງສາທາລະນະ. ຄົນໃນບ້ານນີ້ແຫຼະ ຊິໄປເມືອງຊົນນະ ມັນຕ້ອງລັດທາງນີ້. ຊິໄປໂຄ້ງພຸ້ນ ທາງບ້ານໜອງລອຍ ມັນກໍໂພດໄກ. ໄປ ມື້ໄປນະໂຄ້ງນະ. ບໍ່? ໂອ້ ອັນຊິໂຄ້ງໄປທາງນັ້ນກໍໄກແທ້ພີ່ນ້ອງ. ໂຄ້ງພຸ້ນ ນີ້ເດ້ນະ ກິນທາງເຂົ້າ. ໂອ້ ແບ້ພວກນີ້ກິນເຂົ້າເນາະ ແບ້ພວກອື່ນເຂົາກິນແຕ່ຫຍ້າ. ປິດຢູ່ກາດ ມຶງເບິ່ງ. ຢ້ານມັນເຂົ້າຢູ່ໃນສວນນີ້ ຕົ້ນບັກມ່ວງ. ບຸດເຂົ້າໄປເລີຍບໍ່? ເອົາແລ້ວ ສ່ຳນັ້ນບໍ່ໄດ້ຍາວ. ຂະໜາດໃສ່ຜ້າດຳກໍຍັງບໍ່ເຫຼືອ. ຕົວນັ້ນແຫຼະ ເອົາແປງໄວ້. ໄປພີ່ນ້ອງເອີຍ ຊິຈົບພຽງເທົ່ານີ້ແຫຼະ. ມື້ນີ້ກໍຖືວ່າມາຢ້ຽມຢາມ ມາເບິ່ງນ້ອງແຕງເພິ່ນເທພື້ນຮຽບຮ້ອຍແລ້ວ ຊິສອບພໍດີໄປພີ່ນ້ອງ. ຄັນຫາສອບກໍພໍດີງາມ ພໍດີພຽງ ສູງກວ່ານີ້ ແຕ່ວ່າກໍຊິເມື່ອຍເຕີບນະຜູ້ດຽວ. ເຈັບແອວ ເຮັດຈັ່ງຊີ້ ກວາດໄປກວາດມາ. ປະສົມປູນແລ້ວກໍຕ້ອງມາເທ ເທແລ້ວກໍຕ້ອງມາລວດອີກ. ວ້າ ຕ້ອງເຮັດຜູ້ດຽວນີ້ເຈັບແອວ. ລາວວ່າເຈັບຈົນມຶງເລີຍ ຈົນບໍ່ໄຫວ ກໍເຮັດນະ ແມ່ນທຳມະດາລະ. ຕ້ອງເພີ່ມນ້ຳຫວານ ນ້ຳແດງ. ໄວ້ພີ່ນ້ອງ ຈົບພຽງເທົ່ານີ້ກ່ອນ ມື້ນີ້ ອບອົກຂອບໃຈທີ່ຮັບຊົມ ບໍ່ໄດ້ເຫັນນ້ອງຄຳຕາເດີມື້ນີ້ເດີ ຕາມຫານ້ອງຄຳຕາຢູ່ດອງ ຢູ່ເຮືອນແມ່ຍ່າ ນ້ອງແດງເພິ່ນໄປດຳນາຊ່ອຍຍາດໆ ສະບາຍດີພໍ່ແມ່ພີ່ນ້ອງ ຂອບອົກຂອບໃຈທີ່ຮັບຊົມ.